ວັນທີ 17 ກໍລະກົດ 2026 ນີ້, ກົມແຜນທີ່ກອງທັບໄດ້ຈັດພິທີປິດສູນອົບຮົມຫັດແອບວຽກງານແຜນທີ່ການທະຫານ ໃຫ້ແກ່ພະນັກງານວິຊາການຂອງບັນດາກົມກອງກຳລັງຫຼວງກຳລັງທ້ອງຖິ່ນປະຈຳປີ 2026 ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພົນຈັດຕະວາ ທອງສະໄໝ ສຸກປະເສີດ ກຳມະການຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ມີສະຫາຍພັນເອກ ສຸດໃຈ ດວງໃຈ ຫົວໜ້າກົມແຜນທີ່ກອງທັບ, ມີຄະນະກົມ, ກົມອົບຮົມ, ຄະນະພັກຄະນະບັນຊາກົມກອງ ແລະ ບັນດາສະຫາຍນັກຝຶກອົບຮົມຈາກກຳລັງຫຼວງ ແລະ ກຳລັງທ້ອງຖິ່ນເຂົ້າຮ່ວມ. ສະຫາຍພັນເອກ ພູວຽງ ແກ້ວວິເສດ ຮອງຫົວໜ້າກົມແຜນທີ່ກອງທັບ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດອົບຮົມຫັດແອບວຽກງານແຜນທີ່ການທະຫານ ມີ 23 ຫົວໜ່ວຍກົມກອງໃນຂອບເຂດທົ່ວປະເທດ. ໃນນັ້ນມີກອງບັນຊາການທະຫານແຂວງ 17 ແຂວງ, ໜຶ່ງນະຄອນຫຼວງ, ຫ້າກອງພົນທະຫານຮາບ, ມີກອງບັນຊາການທະຫານອາກາດ, ກອງບັນຊາການທະຫານຊາຍແດນ ແລະ ວິທະຍາຄານປ້ອງກັນຄວາມສະຫງົບ. ລວມມີພະນັກງານວິຊາການເຂົ້າຮ່ວມທັງໝົດຈຳນວນ 51 ສະຫາຍ. ໄລຍະເວລາການຝຶກອົບຮົມລວມມີ 45 ວັນ, ພາກທິດສະດີ 18 ວັນ ແລະ ພາກປະຕິບັດຕົວຈິງ 27 ວັນ. ສຳລັບເອກະສານທີ່ນຳໃຊ້ເຂົ້າໃນການຝຶກອົບຮົມມີຫົກເນື້ອໃນຄື ການນຳໃຊ້ແຜນທີ່ການທະຫານ, ການນຳໃຊ້ເຄື່ອງຮັບສັນຍານ GPS ຊະນິດມືຖື, ການສ້າງຮູບປັ້ນຈຳລອງພູມິປະເທດ, ການນຳໃຊ້ເຄື່ອງໝາຍການທະຫານເທິງແຜນທີ່, ການແນະນຳກ່ຽວກັບລະບົບແຜນທີ່ຕົວເລກ ແລະ ການແນະນຳກ່ຽວກັບຄວາມຮູ້ພື້ນຖານວຽກງານຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ຈຸດສະຖານີວັດແທກແບບຕໍ່ເນື່ອງ, ຈຸດເຄົ້າພິກັດທາງຮາບ, ທາງຕັ້ງ ແລະ ວຽກງານສຳຫຼວດ, ປັກຫຼັກໝາຍຊາຍແດນລະຫວ່າງປະເທດ. ຜ່ານການຝຶກອົບຮົມສາມາດຕີລາຄາຜົນໄດ້ຮັບຄືດັ່ງນີ້: ຮຽນເກັ່ງບັນລຸຄະແນນ 9 ຫາ 10 ມີ 13 ສະຫາຍ, ຮຽນດີບັນລຸຄະແນນ 8 ຫາ 9 ມີ 27 ສະຫາຍ, ຮຽນໄດ້ຄາດໝາຍບັນລຸຄະແນນມີ 11 ສະຫາຍ.